ບາຍດີພີ່ນ້ອງ ມື້ນີ້ອາກາດດີ. ມາເລາະເບິ່ງງົວຄືເກົ່າ ໄປໄລ່ງົວມາເຂົ້າສວນຫຍ້າ. ງົວໄປກ່ອນໝົດແລ້ວ ເຫຼືອແຕ່ຄົນ ຂ້າມນ້ຳບໍ່ທັນງົວ. ສວນຫຍ້າ. ເລາະແຄມນ້ຳເນາະ. ນີ້ນ້ຳຫ້ວຍທຳມະຊາດ. ເຫັນແຕ່ຮອຍງົວກະ. ອັນນີ້ເປັນຫຍ້າປູກເນາະ ຫຍ້າປູກໄດ້ເຮັດຮົ້ວໄວ້. ນ້ຳໜ້າຝົນກໍຊິໃຫຍ່ແດ່ ຝົນຕົກຫາເຊົ້າເນາະ. ນຳໄປເບິ່ງງົວກັນ ເຂົ້າຄອກເຂົ້າສວນຫຍ້າແລ້ວ. ເອົາໄປໄລ່ມາແຕ່ດອຍພຸ້ນເນາະ. ງົວເຮົາປ່ອຍລ້ຽງທຳມະຊາດ ແລະ ມືດໆພຸ້ນລະ ດຳໆພຸ້ນລະ ເພິ່ນໄລ່ລົງມາ. ຄົນທຳມະຊາດ ທຳມະຊາດສ້າງໃຫ້ ມີນ້ຳຂັງ. ຝົນຕົກຫາກໍເຊົາສອງມື້. ນີ້ເນາະ ຂ້າມໄປຝັ່ງນັ້ນກໍລຳບາກໜ້ອຍໜຶ່ງ ນ້ຳຫຼາຍ. ໜ້າແລ້ງກໍຊິນ້ອຍໜ້ອຍໜຶ່ງ. ຮອດລະ ຮອດຄອກຮອດຟາມລະ. ຮອດຄອກແລ້ວພີ່ນ້ອງເອີຍ. ເອົາເຊືອກມັນກ່ອນ. ສັນຍາ ເຂົ້າເລີ່ມຮຽນລະ ດຽວຊິໄດ້ຕັດຫຍ້າລະ. ເຖິກຫັ້ນຕິດຢູ່ພຸ້ນນະ. ຍັງມາບໍ່ໝົດພີ່ນ້ອງເອີຍ ຍັງຢູ່ຝັ່ງນັ້ນ ນ້ຳຫຼາຍ. ຕອນນີ້ກ່ອນພີ່ນ້ອງເອີຍ.